ສະບາຍດີ ສະບາຍດີນ້ອງສາວພີ່ຊີພີລາເບິດທຸກຄົນເນາະ. ເຄື່ອງໄດ້ມາຮອດແລ້ວເນາະ ເປັນ M3 Terminator ເນາະ ເຂົ້າມາຫຼາຍເນາະ ເຂົ້າມາຈຳນວນຫຼາຍເລີຍເນາະ. ຖ້າອ້າຍນ້ອງຄົນໃດສົນໃຈເນາະ ກໍໃຫ້ທັກໃຫ້ຕິດຕໍ່ມາເລີຍເນາະ ຕາມ ບໍ່ວ່າຊິເປັນຊຸດເຟຣມບໍ ຫຼືວ່າເອົາເປັນບອກ ເອົາເຕັມຊຸດເຕັມລະບົບເນາະ ກໍໃຫ້ຕິດຕໍ່ມາເລີຍເນາະ. ເຂົ້າມາຫຼາຍເນາະ ອ້າຍນ້ອງຄົນໃດສົນໃຈເນາະ ກໍໃຫ້ຕິດຕໍ່ມາເລີຍເນາະ. ເຄື່ອງເປັນເຄື່ອງປີ 2025 ເດີ ເປັນເຄື່ອງປີ 2025 ເນາະ ເປັນງານໄຊງ່ອນແທ້ ງານໄຊງ່ອນ 100% ເນາະ. ມີລັອກໄກເນາະ ລັອກໄກ ລັອກໄກ ລັອກໂມ່ເນາະ. ຕົວນີ້ໂມ່ເປັນໂມ່ 13 14 ນັດເນາະ ສາມາດລັອກໂມ່ໄດ້ເນາະ. ມີລັອກໄກໃຫ້ພ້ອມເນາະ ເພື່ອຄວາມປອດໄພເນາະ. ລາງຕົວນີ້ເປັນລາງຊາວເດີ ລາງຕົວນີ້ເປັນລາງຊາວເນາະ ເນາະ ປີ 2025 ເນາະ ເປັນປີ 2025 ເດີ ຕົວນີ້ເດີ ເປັນປີ 2025. ຫ້ອງລົມຫ້ອງເລກແມ່ນ 750 ຊີຊີ ຕົວນີ້ເນາະ ສາມາດດັນສະຫຼັກໄດ້ສະບາຍ ຕົວນີ້ເນາະ. ມື້ນີ້ເຮົາຊິມາຂາຍ ເຮັດຄລິບເນາະ ເຮັດຄລິບຂາຍເປັນຊຸດເນາະ ເພາະວ່າອ້າຍນ້ອງຫຼາຍຄົນໄດ້ແຊັດມາຖາມເນາະ ວ່າບອກເພິ່ນແຍກຂາຍວ່າເນາະ. ເຮົາຂາຍເປັນຊຸດເນາະ ເປັນຄອມໂບ ເປັນຊຸດເນາະ ຄອມໂບຊຸດແບບນີ້ເລີຍເນາະ. ມີລຳ ແລ້ວກະມີຊຸດເຟຣມເນາະ ແລ້ວກະມີໂມ່ ມີມືຈັບ ມີກິບ ມີຫຍັງຮຽບຮ້ອຍເລີຍເນາະ. ປົກກະຕິເຮົາຈະຂາຍໃນລາຄາ 10 ລ້ານຖ້ວນເນາະ ແຕ່ວ່າມື້ນີ້ເຄື່ອງເຮົາເຂົ້າມາຫຼາຍເນາະ ເຄື່ອງເຮົາເຂົ້າມາຫຼາຍເນາະ ເຮົາຈະຫຼຸດໃຫ້ໃນລາຄາ 9 ລ້ານເນາະ ເຮົາຫຼຸດໃຫ້ 1 ລ້ານເນາະ ໃນຊຸດນີ້ເນາະ ໃນຊຸດຄອມໂບນີ້ເປັນ 9 ລ້ານເນາະ ເຮົາຫຼຸດໃຫ້ນັບຕັ້ງແຕ່ມື້ນີ້ວັນທີ 3 ຈົນຮອດມື້ວັນທີ 10 ເດີ ໃນໄລຍະເວລາ 1 ອາທິດເນາະ ເຮົາຈະຫຼຸດໃຫ້ເນາະ ຕາມນີ້ເລີຍເນາະ ເປັນຊຸດຄອມໂບເນາະ. ລຳມັນຈະມີ XM8 ເນາະ XM8 ຫຼືວ່າ XT 800 ລາວເປັນລາວແປດກຽວເດີ ຫຼາຍຄົນເຄີຍຫຼິ້ນກໍໜ້າຈະຮູ້ແລ້ວແຫຼະເນາະ. ລາວຂອງເຮົາເປັນລາວແປດກຽວ ສາມາດຍິງໄດ້ທັງສະຫຼັກທັງຫົວໂດມ ຍິງຫົວໂດມນີ້ ເພາະວ່າຕົວນີ້ເປັນກຽວ ເປັນກຽວເປເນາະ ຍິງຫົວໂດມນີ້ ໂອ້ ບໍ່ເວົ້າເລີຍເນາະ ຕົວນີ້ເນາະ 50 ແມັດນີ້ຮູດຽວເລີຍເນາະ ລາວຈຳພວກນີ້ເນາະ. ອ້າຍນ້ອງຄົນໃດສົນໃຈໃຫ້ຕິດຕໍ່ມາຕາມເບີໂທນີ້ເລີຍເນາະ ຕາມເບີໂທນີ້ເລີຍ 020 9754 8182 ເນາະ 020 9754 8182 ໃຫ້ຕິດຕໍ່ມາຕາມເບີໂທນີ້ເລີຍເດີ ຫຼືວ່າອ້າຍນ້ອງຄົນໃດທີ່ຈະເອົາເປັນຈຳນວນຫຼາຍເນາະ ເອົາໄປຂາຍຕໍ່ ຢາກຮັບໄປຂາຍຕໍ່ ເຮົາຈະມີສ່ວນຫຼຸດພິເສດເນາະ ແຕ່ວ່າໃຫ້ທັກມາເດີ ໃຫ້ທັກມາເນາະ. ເຮົາຈະບໍ່ຕອບຜ່ານທາງຄອມເມັນຢູ່ທີ່ຊ່ອງຢູທູບເດີ ເຮົາຈະບໍ່ຕອບຜ່ານທາງຄອມເມັນຊ່ອງຢູທູບ ມີແຕ່ໃຫ້ຕິດຕໍ່ມາຢ່າງດຽວ ຕິດຕໍ່ມາເນາະ ສອບຖາມຂໍ້ມູນໄດ້ ເຮົາຈະແນະນຳຊ່ອງທາງທີ່ດີທີ່ສຸດໃຫ້ກັບລູກຄ້າເນາະ. ຂໍຂອບໃຈ.